ທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ສຸໂຂ ປຸນຍັດສະ ອຸດຈະໂຍຕິ ຂໍນອບນ້ອມຄຸນພະສີລັດຕະນະໄຕ ຄືຄຸນພະພຸດ ພະທຳ ພະອະລິຍະສົງເຈົ້າ ຂໍໂອກາດພະເຖລານຸເຖລະ ຄູບາອາຈານ ຕະຫຼອດເຖິງສາມະເນນ ແລ້ວກໍຂໍຄວາມສຸກຄວາມຈະເລີນໃນສິນໃນທຳ ຈົ່ງບັງເກີດມີແກ່ຄະນະສັດທາອອກຕົນຍາດໂຍມເບິດສູ່ຜູ້ສູ່ຄົນ. ມື້ນີ້ກໍໄດ້ພ້ອມພຽງຮຽງໜ້າກັນມາຕັກບາດຢາດນ້ຳ ເພື່ອອຸທິດຖານໄປຫາຜູ້ເປັນພໍ່ເປັນແມ່ ທີ່ໄດ້ລົ້ມຫາຍຕາຍຈາກໄປແລ້ວສູ່ໂລກອື່ນ. ບາງທ່ານກໍໄປເປັນເທບບຸດເທວະດາ, ບາງທ່ານກໍກັບມາເປັນມະນຸດ, ບາງທ່ານກໍໄປເປັນເຜດ, ບາງທ່ານກໍຕົກນະລົກ ເປັນເຜດ ອະສຸລະກາຍ ສັດເດຍລະສານ. ບໍ່ຄືກັນເນາະ ອອກຕົນຍາດໂຍມທັງຫຼາຍ. ຄົນເຮົາບໍ່ຄືກັນເດ. ເປັນຫຍັງຄືບໍ່ຄືກັນ? ເປັນຫຍັງຂ້ອຍໄປເກີດເປັນເທວະດາ? ກໍຄົງຈະມີຄຳຕອບຢູ່ໃນໂຕ ກໍຄືໝູ່ເຈົ້າເຮັດນີ້ແຫຼະ. ໝູ່ເຈົ້າໝັ່ນກິນ ໝັ່ນທານ ໝັ່ນເຮັດບຸນໄປ, ບຸນກໍຊ່ອຍກໍຊູຍູ້ໜູນ ໄປເກີດຢູ່ເມືອງຟ້າເມືອງສະຫວັນ ຢູ່ມີຫໍມີໂຮງ ຫໍປາສາດລາຊະວິມານຢູ່. ບໍ່ຊັ້ນເນາະ ບຸນກຸສົນກໍນຳມາເກີດເປັນມະນຸດ. ມະນຸດກໍເປັນມະນຸດສົມບັດເດ້ ມີມະນຸດສົມບັດ ມີເຂົ້າຂອງເງິນຄຳບໍລິວານຊັບສິນ ລ່ຳລວຍຮັ່ງມີ, ບໍ່ຊັ້ນກໍເປັນເຈົ້າເປັນນາຍ ມີຄົນນັບຖືລືໜ້າ. ແຕ່ບາງຄົນຕິລະບາດນີ້ ບໍ່ໄດ້ເຮັດບຸນເຮັດກຸສົນອັນໃດໄວ້ບາດນີ້ ມົວເມົາ ເກີດມາແລ້ວກໍເມົາ. ເມົາຫຍັງລະ? ເມົາໂຕເອງຫັ້ນແຫຼະ. ເມົາໃນຄວາມບໍ່ເປັນໜຸ່ມເປັນສາວ, ເມົາໃນຄວາມບໍ່ມີໂລກບໍ່ມີເພົາ ບໍ່ມີໄພ, ເມົາໃນວ່າໂຕເອງຍັງອາຍຸນ້ອຍຢູ່, ແລ້ວກໍເມົາໃນຄອບໃນຄົວ ໃນເຮືອນໃນຊານ, ເມົາໃນລູກໃນຫຼານ ໃນຄອບໃນຄົວ ໃນຜົວໃນເມຍ, ເມົາຈັ່ງຊີ້ ເມົາວຽກເມົາງານເນາະ ສະຫຼຸບໄປເນາະ. ເລີຍບໍ່ມີເວລາຈະເຂົ້າວັດຟັງທຳຈຳສິນ, ບໍ່ມີເວລາເຮັດບຸນ. ເມື່ອບໍ່ເຮັດບຸນກໍບໍ່ມີບຸນ ເປັນທຳມະດາ. ເມື່ອບໍ່ມີບຸນແລ້ວຕາຍໄປແລ້ວຊິໄປໃສ? ອຸປະມາເຫັນເປັນພາບຕົວຢ່າງໂລດວ່າໄປ ເປັນແຈ້ງໆ. ຄົນບໍ່ມີເງິນບໍ່ມີຄຳ ບໍ່ມີຊັບສິນເງິນຄຳ ເຮັດຈັ່ງໃດ? ຊິຢູ່ຈັ່ງໃດ? ຄິດເບິ່ງເອົາເອງ. ພໍ່ຕູ້ ຄົນບໍ່ມີເງິນບໍ່ມີຄຳ ບໍ່ມີຫຍັງ ບໍ່ມີເຂົ້າກິນ ເຮັດຈັ່ງໃດ? ສະແດງວ່າຈະຕ້ອງຂໍເຂົາເຈົ້າກິນແມ່ນບໍ່? ຂໍທານກິນແມ່ນບໍ່? ນີ້ເດ້ ເປັນອັນນີ້ເດ້ ຂໍທານເຂົາກິນ. ສະນັ້ນຄົນເຫຼົ່ານີ້ເນາະ ບໍ່ມີບຸນກຸສົນແລ້ວ ຕາຍຈາກໂລກນີ້ໄປແລ້ວ ກໍໄປສະເຫວີຍທຸກ. ມັນມີສອງພົບສອງພູມເນາະ. ຕາຍໄປແລ້ວໄປສະເຫວີຍສຸກ ອັນນີ້ພວກມີບຸນເດ້ນີ້. ພວກບໍ່ມີບຸນກໍຕາຍໄປສະເຫວີຍທຸກ ນີ້ ໄປສະເຫວີຍເວນສະເຫວີຍກຳ ເຮັດອັນໃດໄວ້ກໍຊິໄດ້ໄປອັນນັ້ນແຫຼະ. ບາບໜັກກຳໜາ ກໍໄປຕົກນະລົກ ໄໝ້ຢູ່ໃນນະລົກພຸ້ນ ເປັນເວລາຫຼາຍໝື່ນຫຼາຍແສນປີ. ບາງຄົນກໍກຳເບົາຂຶ້ນມາແດ່ ໄປເປັນເຜດ ໄປເປັນອະສຸລະກາຍ, ກຳເບົາຂຶ້ນມາກໍໄປເປັນສັດເດຍລະສານ ຢູ່ຕາມປ່າຕາມດົງໃຫ້ເຂົາຂ້າເຂົາກິນ. ອັນນີ້ເກີດຈາກຫຍັງ? ເກີດຈາກເຮົານັ້ນເອງ, ເກີດຈາກເຮົາເອງ. ເຮົາບໍ່ໄດ້ສ້າງນ້ຳທຳບຸນໄວ້ ມັນກໍເລີຍບໍ່ມີ, ມັນເປັນທຳມະດາ. ຄືຄົນປັດຈຸບັນນີ້ລະ ຂີ້ຄ້ານເຮັດວຽກເຮັດງານ, ຕິດເຫຼົ້າ ຕິດຢາ ຕິດການພະນັນຂັນຕໍ່ ຕິດຢາເສບຕິດ, ກໍເປັນຄົນທຸກຄົນຍາກ ກໍຕ້ອງອາໄສພີ່ອາໄສນ້ອງດຳລົງຊີວິດຈຶ່ງຈະຢູ່ໄດ້. ແຕ່ບາງຄົນຂະຫຍັນໝັ່ນພຽນດຸໝັ່ນ ເຮັດໄຮ່ໄຖນາ ຄ້າຂາຍຫງາຍມື ຮ່ຳຮຽນ ກໍມີສ້າງຫຼັກປັກຖານເປັນເຈົ້າເປັນນາຍ, ມີເຂົ້ານ້ຳຊຳປາ ມີເງິນມີຄຳກຳແກ້ວ ບໍ່ອຶດບໍ່ຢາກ. ກໍເຊັ່ນດຽວກັນ ຄົນຢູ່ໃນເມືອງມະນຸດກັບເມືອງຕາຍໄປແລ້ວກໍເປັນເຊັ່ນດຽວກັນ. ບໍ່ມີບຸນກຸສົນແລ້ວກໍລຳບາກແລ້ວ ຕາຍໄປແລ້ວ ກໍໄປເປັນເຜດ ມາຮ້ອງມາໄຫ້ນີ້ແຫຼະ. ກິນເຂົ້າແຈກ ຢາກກິນເຂົ້າແຈກ ໄຫ້ເນາະ ໄຫ້ກິນເຂົ້າແຈກ. ບາດນີ້ນີ້ ຜູ້ເພິ່ນ ພໍ່ເພິ່ນ ແມ່ເພິ່ນ ລູກຫຼານເພິ່ນດີເດ້, ລູກຫຼານດີເພິ່ນກະເຮັດບຸນໃຫ້ຈັ່ງຊີ້ແຫຼະ. ຄືແມ່ອອກບ້ານຫ້ວຍນ້ຳເຢັນເບິດທຸກຄົນບໍ່ນີ້ ແມ່ນບໍ່? ແມ່ນບໍ່? ນີ້ແຫຼະ ໝູ່ເຈົ້ານີ້ນະ ສະຫຼາດຫຼາຍນີ້. ເຮັດບຸນໃຫ້ແມ່ນບໍ່ລະ? ພໍ່ແມ່ໝູ່ເຈົ້າກໍໄດ້ມາເດ້ນີ້ ໝູ່ເຈົ້າບອກຊື່ເພິ່ນມາແລ້ວເດ້ບັດນີ້ ເຫັນບໍ່? ເຫັນຢູ່ບໍ່? ເຫັນບໍ່? ໂອ້ ເຫັນແລ້ວ ເຫັນບໍ່? ເຂົ້າສູນແລ້ວນີ້ ຂ້ອຍວ່າແລ້ວ ມັນທົນບໍ່ໄດ້ຫຍັງວະ ທົນບໍ່ໄດ້ ຫິວຫຼາຍນະ ຈົນທົນບໍ່ໄດ້ ຈົນເຂົ້າຝັນ ເບິ່ງດູ ຊິເຮັດຈັ່ງໃດນະ? ສະນັ້ນເຮົາຕ້ອງເປັນຫ່ວງເປັນໃຍ ເວລາພໍ່ແມ່ລ້ຽງເຮົາກໍລ້ຽງ ມື້ລະກິນສາມຄາບຍັງບໍ່ພໍ ໃຫ້ກິນອີກ ໃຫ້ກິນ ແມ່ນບໍ່ລະ? ເພິ່ນກໍໃຫ້ກິນອີກເດ້ ຢາກກິນເພິ່ນກໍເອົາໃຫ້ກິນອີກ ສີ່ຄາບຫ້າຄາບກໍຢ່າ ເພິ່ນລ້ຽງບໍ່ອັ້ນນະ ຂອງເພິ່ນນະ ເພິ່ນແຈກເຂົ້າໃຫ້ລູກເພິ່ນນະ ແຕ່ວ່າລູກແຈກເຂົ້າຫາພໍ່ແມ່ນີ້ ມີກຳນົດກົດເກນກໍລະ ປີໜຶ່ງ ໂອ້ຍ ເຂົ້າປະດັບດິນແລ້ວ ເຮັດບຸນຫາກ່ອນນາ ຊີ້ເດ້ ເຮັດບຸນຫາເນາະ ບາງຄົນກໍ ໂອ້ ເຮັດກະຂາງົວຂາຄວາຍພຸ້ນລະ ເຮັດບຸນກໍໄດ້ ບໍ່ຕ້ອງເຮັດປານນັ້ນດອກ ເຮັດທຳມະດານີ້ແຫຼະ ເຮັດແບບສະອາດນະ ອາຫານການກິນທຸກສິ່ງທຸກຢ່າງຕ້ອງບໍລິສຸດ ໄດ້ມາແບບບໍລິສຸດ ບໍ່ຂ້າເຈົ້າເອົາຂອງ ບໍ່ລັກບໍ່ຈົກມາທານເດ້ ບໍ່ໃຫ້ເຮັດຈັ່ງຊັ້ນ ຊີ້ນແຫ້ງປາຕາຍເນາະ ຫຼືວ່າຜັກນາງອ່າງຫ້າຢູ່ຕາມຮົ້ວຕາມຮາວກໍເອົາມາປະກອບສ່ວນ ດຽວນີ້ມັນບໍ່ອຶດດອກ ເຄື່ອງຢູ່ຂອງກິນນະ ຄອຍແຕ່ມີເງິນວ່າ ນຳຕະຫຼາດບໍ່ອຶດ ໄປຂົນເອົາໂລດ ເອົາລົດໄປໃສ່ເອົາ ສະນັ້ນເຮັດທານຕ້ອງເຮັດບໍລິສຸດເນາະ ບໍລິສຸດ ບໍ່ໃຫ້ມີມົນທິນວ່າເຖາະໄປ ຈິດໃຈຂອງເຮົາ ຜູ້ທີ່ຈະເຮັດໃຫ້ພໍ່ແມ່ກໍຕ້ອງບໍລິສຸດ ຕັ້ງຈິດຕັ້ງໃຈເຮັດທານ ແລ້ວກໍປະກາດອອກມາ ເປັ່ງຄຳອອກມາ ຜູ້ຂ້າຂໍອຸທິດສະສ່ວນບຸນກຸສົນອັນນີ້ໄປຮອດໄປເຖິງຜູ້ເປັນພໍ່ນັ້ນແມ່ນີ້ ບອກໄປເລີຍເດ້ ບອກຕົງໆ ແຈ້ງໆ ໄປເລີຍ ແລະເຮັດຢູ່ໃນສຳນັກ ຫຼືວ່າຢູ່ທີ່ຄູບາອາຈານຜູ້ຮັບ ຜູ້ເພິ່ນມີສິນມີທຳ ປະພຶດປະຕິບັດດີ ອານິສົງກໍຈະແຮງໄປຕາມລະດັບເນາະ ອັນນີ້ກໍຜູ້ເປັນພໍ່ເປັນແມ່ທີ່ກຳລັງລໍຄອຍຢູ່ ພໍຄູບາອາຈານເພິ່ນຮັບແລ້ວ ກໍຈະອານິສົງຜົນທານນັ້ນກໍຈະເກີດຂຶ້ນ ເປັນພາເຂົ້າທິບເດ້ບາດນີ້ ຢູ່ຕໍ່ໜ້າຕໍ່ຕາເລີຍ ໄດ້ກິນເດ້ ກິນເທົ່າໃດກໍບໍ່ບົກ ຈົກກໍບໍ່ລົງ ນີ້ ກິນອີ່ມໜຳສຳລານ ເນື້ອຕົວທີ່ເສົ້າທີ່ໝອງ ທີ່ຫ່ຽວທີ່ແຫ້ງເນາະ ດຳຜອມຈ່ອຍໂຊໂຕລ້າ ຜົມຍາວ ເຜດ ລັກສະນະເຜດ ຈ່ອຍໂຊໂຕລ້າ ຫິວເດ້ ບາດນີ້ກໍຈະຄ່ອຍປ່ຽນໄປ ກິນເຂົ້າແລ້ວປ່ຽນໄປເລີຍເດ້ ຜິວພັນວັນນະຈະກັບຂຶ້ນມາມີເນື້ອມີໜັງ ຜິວດຳໆກໍຂາວຂຶ້ນມາ ຜົມຍາວໆກໍສັ້ນເຂົ້າໄປ ນີ້ເຫັນບໍ່ລະ? ຜິວພັນວັນນະກ້ຽງເກົ່າງົດງາມ ບໍ່ມີຜ້າບາດນີ້ນະ ເຫັນບໍ່? ກິນເຂົ້າອີ່ມແລ້ວບໍ່ມີຜ້າ ເອົາແລ້ວບາດນີ້ນະ ເຮັດຈັ່ງໃດບາດນີ້ແມ່ຕູ້? ຫ້ວຍ ບໍ່ມີຜ້ານຸ່ງ ເຮັດຈັ່ງໃດນີ້ນະ? ເປັນຫຍັງຄືບໍ່ເອົາມາໃຫ້ວະ? ເອົ້າ ລືມໄປກໍບໍ່ເປັນຫຍັງເນາະ ອັນນີ້ບອກຊື່ໆເດ້ ບໍ່ແມ່ນຂ້ອຍຢາກໄດ້ຜ້າເດ້ ເດີ ເປັນຈັ່ງຊັ້ນເດ້ ເອົາ ຂ້ອຍຊິເວົ້າເລື່ອງເຈົ້າພິມພິສານໃຫ້ຟັງກໍໄດ້ເນາະ ເຈົ້າພິມພິສານໄດ້ເຮັດບຸນ ເຮັດບຸນໄປມື້ທີໜຶ່ງເດ້ ເພິ່ນໄດ້ຖວາຍວັດເວລຸວັນ ເພິ່ນເອົາອຸທະຍານເພິ່ນສ້າງວັດເວລຸວັນ ແລ້ວກໍຖວາຍແກ່ພະເຈົ້າພະສົງ ມີພຸດທະເຈົ້າເປັນປະທານ ຖວາຍໄປແລ້ວບໍ່ອຸທິດທານເດ້ ບໍ່ອຸທິດສາຢາດນ້ຳໄປຫາບາດນີ້ ຍາມມື້ແລງມາຮ້ອງໄຫ້ໃສ່ລະບໍ່ບາດນີ້ ໂອ້ຍ ພະຍາເອີຍ ເປັນຫຍັງເຮັດບຸນກໍບໍ່ອຸທິດໃຫ້ຂ້ານ້ອຍແດ່ນໍ ບໍ່ແບ່ງປັນໃຫ້ແດ່ນໍ ພວກຂ້ານ້ອຍຊ່າງຫິວແທ້ນໍ ຊ່າງລຳບາກແທ້ນໍ ພະຍາເອີຍ ຂໍບຸນກຸສົນແດ່ນໍ ເຮັດສຽງເຜດໃຫ້ນະ ໄດ້ຍິນ ເຜດເຮັດຈັ່ງໃດລະ ເຜດ ເຮັດສຽງໂຫຍຫວນເປັນຕາຢ້ານເດ້ ເຜດ ເວົ້າເປັນຕາຢ້ານເດ້ ເຈົ້າພິມພິສານກໍ ໂອ້ຍ ແມ່ນອີ່ສຽງອີ່ຫຍັງເນາະ ເປັນຕາຢ້ານແທ້ນໍ ສະດຸ້ງຕື່ນຂຶ້ນມາ ຕາຍ ສຽງຫຍັງໄດ້ຍິນກັບຫູກັບຕາເລີຍບາດນີ້ ຕື່ນມື້ເຊົ້າບໍ່ຟັງສຽງ ຟ້າວໄປວັດທັນທີ ໄປໄຫວ້ສາພະພຸດທະເຈົ້າວ່າ ຂ້ານ້ອຍໄດ້ຍິນສຽງປະຫຼາດປະຫຼາດເມື່ອຄືນນີ້ນະ ປະຫຼາດຫຼາຍ ສຽງໂຫຍຫວນເປັນຕາຢ້ານຂ້ານ້ອຍ ແມ່ນສຽງຫຍັງ? ພະພຸດທະເຈົ້າບອກວ່າ ບໍ່ແມ່ນສຽງຫຍັງດອກ ເປັນສຽງເຜດຍາດຂອງພະອົງນັ້ນແຫຼະ ຕິດຕາມມາຫຼາຍຊົ່ວພະພຸດທະເຈົ້າແລ້ວ ມາຂໍກິນເຂົ້ານະ ມາຢາກຂໍຮັບສ່ວນບຸນນຳ ພະອົງລະມື້ເຊົ້ານີ້ບໍ່ເຮັດ ບໍ່ອຸທິດຫາເດ້ ເຮັດບຸນໃຫ້ແຕ່ໂຕເອງ ບໍ່ອຸທິດຫາ ເຜດເຫຼົ່ານັ້ນກໍມາໂວຍວາຍເນາະ ມາຕໍ່ວ່າຕໍ່ຂານຫັ້ນນະ ຂ້ານ້ອຍໃຫ້ຂ້ານ້ອຍເຮັດແນວໃດຕໍ່? ກໍພະອົງຕ້ອງເຮັດບຸນ ແລະ ອຸທິດຫາ ຍາດເຫຼົ່ານັ້ນຈະໄດ້ຮັບ. ຖ້າບໍ່ອຸທິດໃຫ້ກໍບໍ່ໄດ້ຮັບເດ້ ມັນເປັນຂອງສ່ວນໂຕເຮົາເດ້. ເຈົ້າພິມພິສານກໍໄດ້ນິມົນພະພຸດທະເຈົ້າພ້ອມດ້ວຍພະສາວົກ ມາຮັບທານໃນມື້ອື່ນ ໄດ້ຈັດອາຫານຫວານຄາວເຕັມທີ່ເລີຍ ຖວາຍໄປເດ້ ຖວາຍໄປ ແລ້ວກໍຖວາຍແລ້ວກໍຂໍອຸທິດສະຢາດນ້ຳໄປຮອດເພດທັງຫຼາຍທີ່ເປັນຍາດຂອງຜູ້ຂ້າ ຂໍແຍະເພດທັງຫຼາຍຈົນພົ້ນຈາກຄວາມທຸກ ຈົ່ງເຖິງສຸກເດີ ຈົ່ງຢູ່ດີມີສຸກ ອີ່ມໜຳສຳລານເດີ. ເພດເຫຼົ່ານັ້ນກໍສາທຸ ສາທຸ ພາເຂົ້າທິບປາກົດເລີຍ. ເພດບໍ່ແມ່ນນ້ອຍໆໂຕເດ້ 84,000 ພຸ້ນເດ້. ເຈົ້າພິມພິສານນີ້ຕະກຸນໃຫຍ່ເນາະ ເພິ່ນເປັນຕະກຸນໃຫຍ່ ເພິ່ນເກີດເປັນພະລາຊາ ບໍ່ແມ່ນພະລາຊາ ເປັນເຈົ້າຂອງຄັງເນາະ ເປັນລັດຖະມົນຕີຄັງວ່າເຖາະໄປ. ບາດນີ້ນີ້ເນາະ ເພດເຫຼົ່ານັ້ນນະ ໂອ້ ມີອາຫານຫວານຄາວກິນອຸດົມສົມບູນຂະໜາດ ກິນ ຜູ້ໃດກິນ ບໍ່ຍາດກັນເດ້ ພາເຂົ້ານີ້ຄົບເບິດ ກິນອີ່ມ. ແຕ່ວ່າເວລາແຕ່ງບໍ່ໄດ້ແຕ່ງຄົບ 84,000 ພາເດ້ ເດີ ຕ້ອງເຂົ້າໃຈເດີ. ບາງຄົນວ່າ ໂອ້ຍ ຕ້ອງເຮັດໃຫ້ຄົບ ບໍ່ແມ່ນເດ້. ພາເຂົ້າທິບມັນຈະຂະຫຍາຍໄປ ມັນຈະຂະຫຍາຍ ເພດມີເທົ່າໃດ ມັນກໍຈະເຮັດຄົບເທົ່ານັ້ນເນາະ. ກິນອີ່ມໜຳສຳລານ ໂອ້ຍ ຕົວແຕ່ກ່ອນນີ້ ຕົວແຫ້ງ ຕົວຜອມ ຕົວຈ່ອຍ ຕົວໂຊ ຕົວດຳ ຕົວຜົມຍາວ ເລັບຍາວເນາະ ຄືເພດຫັ້ນແຫຼະໄປ ຄືເຂົາແຕ້ມຮູບໄວ້ຫັ້ນນະ ຄືປານວ່າເຂົາເຈົ້າເຫັນກັນຫຍັງວະ ແຕ້ມຮູບຄືເພດຄັກ ບໍ່ມີເນາະ ຢູ່ແຖວນີ້ເນາະ. ບັດນີ້ນີ້ໄດ້ອີ່ມໜຳສຳລານ ຍາມມື້ແລງມາແລ້ວ ບັດນີ້ມາແລ້ວ. ໂອ້ ຂອບອົກຂອບໃຈພະຍາເອີຍ ວ່າຊັ້ນ ພວກຂ້ານ້ອຍນີ້ໄດ້ກິນເຂົ້າແຈກ ອີ່ມໜຳສຳລານ ວ່າຊັ້ນ ອີ່ມໜຳສຳລານ ຕົວສວຍສະ ແຕ່ວ່າຕອນນີ້ຂ້ານ້ອຍບໍ່ມີຜ້ານຸ່ງ ນີ້ ເຫັນບໍ່? ຂ້ານ້ອຍບໍ່ມີຜ້ານຸ່ງ ຂ້ານ້ອຍຜ້າເປືອຍລ່ອນຈ້ອນຢູ່ເດ້ ດຽວນີ້ນະ ຕົວງາມທີ່ງາມ ແຕ່ບໍ່ມີແນວນຸ່ງ ເປັນຈັ່ງໃດລະບັດນີ້? ໂອ້ຍ ອາຍມັນບໍ່? ເປັນຕາອາຍເດ້ນີ້ເດ້ ອາຍເດ້ນີ້. ໂອ້ຍ ກໍຂໍຜ້າຂໍເຄື່ອງນຸ່ງໃຫ້ແດ່ເຖາະ ບໍ່ມີເຄື່ອງນຸ່ງບັດນີ້ ເອົາອີກບາດນີ້. ຕື່ນມື້ເຊົ້າມາ ໂອ້ ລືມທານຜ້າຕົວ ວ່າຊັ້ນເດ. ໄປຫາພະພຸດທະເຈົ້າ ຂ້ານ້ອຍເຫັນເພດ ຍາດຂ້ານ້ອຍນະ ຕົວງາມໆ ດຽວນີ້ນະ ຄືເທບບຸດເທວະດານີ້ງາມຫຼາຍ ຜິວພັນວັນນະຜ່ອງໃສ ແຕ່ວ່າບໍ່ມີເສື້ອຜ້າ ເຮັດຈັ່ງໃດຂ້ານ້ອຍ? ພະເຈົ້າກໍແນະນຳໃຫ້ຖວາຍຜ້າເດ້ບັດນີ້. ຖວາຍຜ້າອັນໃດຂ້ານ້ອຍ? ຖວາຍຜ້າໄກຈີວອນເດ້ບັດນີ້ເດ້ ບໍ່ແມ່ນຜ້ານຸ່ງ ບໍ່ແມ່ນຜ້າ ບໍ່ແມ່ນສິ້ນ ບໍ່ແມ່ນໂສ້ງ ບໍ່ແມ່ນເສື້ອເດ້ບັດນີ້ເດ້. ເຈົ້າພິມພິສານກໍໄດ້ຈັດເນາະ ຜ້າຫຼາຍຮ້ອຍຊຸດ ຖວາຍພຸດທະເຈົ້າພ້ອມດ້ວຍພະອະລະຫັນຕາຂີນາສົບເຈົ້າ ແລ້ວກໍເຮັດບຸນອີກເດ້ ເຮັດພາເຂົ້າພານ້ຳແຈກອີກ. ປາກົດວ່າຜ້າທິບປາກົດທັນທີ ພຶບພັບ ພຶບພັບເລີຍເດ້. ຜ້າທິບ ເຄື່ອງປະດັບອາພອນທິບເບິດທຸກຢ່າງ ໄດ້ມາສວມໃສ່ ໄດ້ມາໃສ່. ໂອ້ ງາມໂກ້ເກເລີຍບັດນີ້ເນາະ ງາມຄືເທບບຸດເທວະດາແທ້ບັດນີ້ ໃສ່ສັງວານ ໃສ່ສອຍຕຸ້ມຫູ ເຄື່ອງປະດັບປະດາ ໂອ້ຍ ງາມຄັກ. ມາຍາມມື້ແລງມາອີກແລ້ວ ມາອີກແລ້ວ ມາປາກົດໂຕອີກແລ້ວ ມາປາກົດໂຕມາບັດນີ້ນີ້ ໂອ້ໂຫ ງາມຄັກບາດນີ້. ກໍເລີຍບອກວ່າ ຂອບອົກຂອບໃຈພະຍາເດີ ທີ່ຊ່ອຍສູ່ຜູ້ຂ້າໄດ້ຕົກທຸກໄດ້ຍາກມາຫຼາຍຊົ່ວພຸດທະເຈົ້າແລ້ວ ຫາກໍພົ້ນມື້ນີ້ລະ ຜູ້ຂ້າຊິໄປເກີດແລ້ວບັດນີ້ນະ ນະ ຊິໄປແລ້ວໄດ໋ບັດນີ້ເດີ. ຂໍໃຫ້ພະຍາເດີ ຈົ່ງຈະເລີນຮຸ່ງເຮືອງເຫຼືອງເຫຼືອມ ມີຄວາມສຸກຄວາມຈະເລີນ ໃຫ້ຈະເລີນຮຸ່ງເຮືອງເຫຼືອງເຫຼືອມ ບໍ່ມີທຸກບໍ່ມີໂສກ ຜູ້ຂ້າພົ້ນຈາກຄວາມທຸກແລ້ວເດີ ບັດນີ້ເດີ. ຂອບອົກຂອບໃຈ ຂອບບຸນຂອບຄຸນນຳເດີພະຍາເດີ. ພວກຂ້ານ້ອຍຊິຂາບລາ ຊິໄປແລ້ວເດີບັດນີ້. ບາງພວກກໍໄປເກີດເປັນເທວະບຸດເທວະດາ ບາງພວກກໍມາເກີດເປັນມະນຸດເດ້. ເຫັນບໍ່? ຖ້າວ່າເຈົ້າພິມພິສານບໍ່ເຮັດບຸນໃຫ້ ຈະບໍ່ພົ້ນເດ້ ຈະເປັນເພດຢູ່ຊັ້ນ. ມັນເໝືອນວ່າຄົນຕິດຄຸກຕິດໂທດນີ້ນະ ຖ້າພໍ່ແມ່ພີ່ນ້ອງບໍ່ໄປໄຖ່ໄປຖອນເອົາເນາະ ກໍແມ່ນຊິຕິດຄຸກຢູ່ຫັ້ນແຫຼະ ຮະ ເປັນອັນນັ້ນເດ້. ຖ້າພໍ່ແມ່ພີ່ນ້ອງບໍ່ສົ່ງເຂົ້າສົ່ງນ້ຳ ກໍແມ່ນອຶດຫິວຫັ້ນແຫຼະ. ຈັ່ງຊີ້ໃນເມືອງມະນຸດກໍຄືກັນ. ສະນັ້ນເນາະ ເຮົາໄດ້ຟັງເລື່ອງນີ້ແລ້ວ ການທຳບຸນອຸທິດຫາຍາດພີ່ນ້ອງ ກໍໄດ້ສືບຕໍ່ມາແຕ່ພຸ້ນເດ້. ສະໄໝເຈົ້າພິມພິສານ ທຳບຸນຫາເພດຍາດນະ ແຕ່ພຸ້ນເດ້. ເຖົ້າ ສືບໆໆ ມາຮອດປັດຈຸບັນນີ້ແຫຼະ. ສະນັ້ນ ຄົນທີ່ເປັນເຜດນີ້ເກີດຈາກຫຍັງ? ຂ້ອຍກໍໄດ້ເວົ້າໃຫ້ຟັງແລ້ວ ເກີດຈາກຄົນຂີ້ຖີ່ ບໍ່ກິນບໍ່ທານ ນີ້ໄດ໋ ບໍ່ກິນບໍ່ທານ ແລ້ວຊັບສົມບັດເຈົ້າມີປະໂຫຍດອັນໃດ? ເຈົ້າຫາມາໄດ້ປະໂຫຍດອັນໃດກັບເຈົ້າແດ່ເນາະ? ເຈົ້າມີນາຈັກທົ່ງ? ມີນາ 10 ທົ່ງ ເຈົ້າກໍຕາຍປະນາເຈົ້າ. ມີເງິນ 10 ລ້ານ 20 ລ້ານ ເຈົ້າກໍປະເງິນເຈົ້າ. ມີລົດ 10 ຄັນ ເຈົ້າກໍປະ ນະ ມີຫຍັງກໍປະຖິ້ມເໝິດ ມີລູກມີຫຼານປະ ມີເຮືອນມີຊານ 10 ຫຼັງ 20 ຫຼັງກໍປະຖິ້ມເໝິດ. ເຈົ້າແຕ່ໄປແຕ່ໂຕລ່ອນຈ້ອນ ບໍ່ມີຫຍັງຕິດໂຕເຈົ້າອີກເລີຍເນາະ. ເອົາຄຳໃສ່ປາກເຈົ້າກໍຍັງບໍ່ເອົາໄປຫັ້ນເດ ຍັງໃຫ້ລູກຫຼານມາເຄຍຍາດກັນ ຜິດກັນມື້ໜຶ່ງມື້ໜຶ່ງ. ລູກຫຼານບາງຄົນໂງ່ໆເດ ຂ້ອຍໄປສັງເກດເບິ່ງ. ຄວາມຈິງເວລາຊິເອົາຄຳຈາກປາກພໍ່ແມ່ ເຮົາຕ້ອງເບິ່ງທາງປາກເພິ່ນ ຫົວເພິ່ນຢູ່ດ້ານໃດ ໄປເຄຍທາງນັ້ນ ແມ່ນບໍ່ລະ? ອັນນີ້ລະໄປເຄຍທາງຕີນ ເຄຍ ຂ້ອຍກໍໄປເຫັນ ໂອ້ ເຫຼື້ອມມາບໆ ໄວ້ເອົາຊະບໍ່? ເຮົາເປັນພະມັນກໍໜ້າກຽດເນາະ ຈະໄປເຄຍຍາດຄຳເຂົາເຈົ້າກໍເປັນໜ້າກຽດເວີຍ. ກໍເລີຍວ່າ ແມ່ອອກມານີ້ ມານີ້ ເນຍ ເບິ່ງ ລອງເຄຍໆແຖວນີ້ເບິ່ງດູ. ເຮົາຊິໄປໄດ້ເຄຍຍາກຫຍັງ ກໍເຫັນເຫຼື້ອມຍາບໆຢູ່. ໂອ້ຍ ນີ້ເດ້ ຊັ້ນເດ ຟ້າວຍາດເອົາເລີຍເນາະ ຟ້າວອອກມາ. ໂອ້ຍ ພໍ່ຮັກຂ້ອຍຫຼາຍ ແມ່ຮັກຂ້ອຍຫຼາຍ ວ່າຊັ້ນ. ພວກນັ້ນກໍຄຽດ ພໍ່ລະບໍ່ຮັກເຮົາຈັກໜ້ອຍ. ເຈົ້າຂອງໂງ່ກໍບໍ່ວ່າ ຫົວເພິ່ນຢູ່ທາງໃດກໍໄປເຄຍທາງນັ້ນ ມັນກໍເຫັນແລ້ວບໍ່? ເຂົາເອົາໃສ່ປາກກໍຮູ້ຢູ່ ມັນຊິໄປຢູ່ທາງຕີນໄດ້ຈັ່ງໃດ? ເຫັນບໍ່ລະ? ຂ້ອຍນີ້ ຂ້ອຍຊິກຳນົດ ໂອ້ ນີ້ ເພິ່ນເອົາຫົວໄປທາງນີ້ເນາະ ນີ້ ຂ້ອຍຊິຮູ້ເດ້ ຈັ່ງຊັ້ນເນາະ. ສະນັ້ນ ຂະໜາດຄຳເຂົາເອົາໃຫ້ກໍເອົາໄປບໍ່ໄດ້ ກະດູກຕົວເອງເຂົາກໍເຜົາເຫຼືອງ ເຂົາກໍແກກແຊກຢູ່ ເອົາໄປບໍ່ໄດ້ ເອົາໄປຫຍັງບໍ່ໄດ້ຈັກຢ່າງເລີຍ. ທີ່ນອນໝອນມຸ້ງ ຜ້າຫົ່ມຜ້າຟາກໍເອົາໄປເຜົາກ້ຽງລິບ ບໍ່ມີຫຍັງ. ແບມືໄປ ຕອນໄປບໍ່ມີຫຍັງ ມາກໍແບມືມາ ໄປກໍແບມືໄປ ບໍ່ມີຫຍັງ. ຖ້າມີບຸນ ມີກໍມີບຸນກຸສົນນັ້ນແຫຼະ. ເຮັດບຸນໄວ້ ບຸນກຸສົນກໍຕິດໂຕຕິດຕາມໄປ. ຖ້າເຮັດບາບໄວ້ ກໍບາບນັ້ນກໍຕິດໂຕຕິດຕາມໄປເນາະ. ສອງຢ່າງ ຊິເອົາບຸນ ຫຼື ຊິເອົາບາບເປັນທີ່ເພິ່ງເນາະ ກໍແມ່ນຢູ່ນຳເຮົາເອງ. ຖ້າເຮົາເຮັດບຸນໄວ້ຫຼາຍ ບຸນກໍຕິດຕາມໄປຊະ ອຸປະຖຳຄ້ຳຊູຍູ້ໜູນໄປ ໃຫ້ເກີດໃນພົບພູມທີ່ດີທີ່ງາມ ໄປເປັນເທບບຸດເທວະດາ ອິນພົມຍົມຍັກໄປ ແມ່ນບໍ່ລະ? ຖ້າບຸນບໍ່ມີ ໂອ້ ຊິໄປບໍ່ໄດ້ແຫຼະ. ຄືຄົນບໍ່ມີເງິນ ບໍ່ມີຄຳ ຊິໄປໃສລະ? ເອົ້າ ບໍ່ມີເງິນຈ້າງຄ່າລົດ ຊິໄປໃສ? ຍ່າງໄປກໍຊິໄປຮອດວຽງນີ້ແຫຼະເນາະ ກໍຕົກລົດຢູ່ແຖວນັ້ນລະໄປ. ຜູ້ເພິ່ນມີເງິນ ເພິ່ນຂີ່ຍົນພຸ້ນເດ້ ຢາກກິນຫຍັງກິນ ຢາກໃຊ້ເສື້ອຜ້າອັນໃດກໍຊື້ມາ ຢາກໄດ້ຫຍັງເພິ່ນວ່າ ເພິ່ນໄດ້ເບິດທຸກຢ່າງ. ຄົນມີບຸນກໍເຊັ່ນດຽວກັນ ບັນດານນຶກຢາກໄດ້ຫຍັງໄດ້ເບິດ. ສະນັ້ນຢູ່ນຳໂຕເຮົາຄືກັນເນາະ ເຮົາບໍ່ຕ້ອງໄປຖ້າດອກ ໃຫ້ລູກໃຫ້ຫຼານເຮັດບຸນໃຫ້ເຮົາເນຍ ຄວນ ທາງທີ່ດີເຮັດຈັ່ງໃດ? ຕູ້ສວຍ ທາງທີ່ດີເຮັດຈັ່ງໃດ? ເຮັດເອົາເອງ ຖືກຕ້ອງແລ້ວຂະໜາດເລີຍ ມັນຖືກຄັກຂະໜາດ ເຮັດເອົາເອງເລີຍ. ຊິມາລໍໃຫ້ມັນເຮັດໃຫ້ ມັນກໍເຮັດ ມັນຈະບໍ່ເຮັດໃຫ້ເຮົາເດ້. ໜຶ່ງ ມັນບໍ່ເຮັດໃຫ້ເຮົາ ສອງ ມັນເຮັດບໍ່ຖືກ ແມ່ນບໍ່ລະ? ມັນບໍ່ເຮັດໃຫ້ເຮົາອັນໜຶ່ງຫັ້ນນະ ຖ້າມັນເຮັດ ມັນກໍເຮັດບໍ່ຖືກ ເຮັດຈັ່ງໃດລະ? ປຶກສາກັນແຈກເຂົ້າແຈກນ້ຳຫາພໍ່ຫາແມ່ເນາະ ຕົກລົງບໍ່? ຕົກລົງ. ຕົກລົງແລ້ວເຮັດຈັ່ງໃດບາດນີ້? ເອົາຄວາຍຈັກໂຕ? ນີ້ ຫາເລື່ອງຂ້າ ຫາເລື່ອງບາບລະ. ງານບຸນກາຍເປັນຫຍັງລະ? ງານບຸນກາຍເປັນງານບຽດ ກາຍເປັນງານບາບ. ນີ້ ກາຍເປັນງານປ່ຽນແບບ ຕອນທຳອິດນີ້ເປັນບຸນຢູ່ ແຈກເຂົ້າຫາພໍ່ແມ່ເຮັດບຸນກໍເປັນບຸນນັ້ນແຫຼະ. ເອົາເຫຼົ້າມາຈັກ 100 ແກັດ ວ່າຊັ້ນ. ເອົາໝໍລຳມາ ໝໍລຳຊິງ ເອົາອີ່ງາມໆ ໂຊຂາຂາວເຕັ້ນໂລດ ມັນຈະຄັກ. ເອົາເດ້ບາດນີ້ ມ່ວນຟ້ອນລຳວົງແລ້ວບາດນີ້ ເງິນມີເທົ່າໃດກໍເອົາມາຕ້ອມໃສ່ ຊື້ງົວມາ ຊື້ເຫຼົ້າໄປ ຈ້າງວົງດົນຕີ ໝົດໄປຫຼາຍລ້ານ. ບາດນີ້ຄູບາອາຈານ ມື້ອື່ນເດີ ມົນຄູບາອາຈານຂ້ານ້ອຍ ໄປ ໃສ່ບ້າງເທົ່າໃດລະ? ຮະ? ໃສ່ບ້າງເທົ່າໃດ? 20 ພັນ. ຢ່າເອົາຫຼາຍເລີຍເທາະ ຄູບາອາຈານເພິ່ນບໍ່ໄດ້ໃຊ້ດອກ ວ່າຊັ້ນອີກເດ້. ໂອ້ຍ ສະອອນຊາດ ມັນບໍ່ແມ່ນໃຫ້ຄູບາອາຈານ ເຮັດບຸນໃຫ້ຕົວເອງຫັ້ນ ແມ່ນບໍ່ລະ? ປານນັ້ນຢາກລວຍພຸ້ນນະ ຢາກລວຍຂະໜາດນັ້ນນະ ຂໍໃຫ້ຖືກລາງວັນທີໜຶ່ງເດີ ຈ້າງກໍບໍ່ຖືກ. ທານນ້ຳ 20,000 ນະ ຈະຖືກລາງວັນທີໜຶ່ງ ມັນບໍ່ມີທາງດອກ. ແລ້ວກໍປາດຖະໜາໄປຕິລະ ບັດນີ້ຍາວ ເປັນຕາບຸດເທວະດາ ອິນພົມຍົມຍັກ ປາດຖະໜາລ່ຳລວຍ ເປັນພະລາຊາມະຫາກະສັດ ປາດຖະໜາໄປ. ໂອ້ ມັນຄືໂພດແທ້ ອັນປາດຖະໜານະ ອັນເຮັດຄືບໍ່ເຮັດນະ ຄືປາດຖະໜາຫຼາຍແທ້. ແຕ່ມັນບໍ່ໄດ້ດອກ ປາດຖະໜາກໍຊິໄດ້ແຕ່ປາດຖະໜາ ຊິບໍ່ສົມປາດຖະໜາ ຂ້ອຍວ່ານະ ເພາະວ່າເຫດຜົນບໍ່ຕົງກັນເນາະ ເຫດກັບຜົນບໍ່ຕົງກັນເດ້. ສະນັ້ນເຮົາຕ້ອງເຮັດບຸນກຸສົນ ເຮົາບໍ່ຢາກເປັນເຜດ ເຮົາກໍຕ້ອງສ້າງບຸນກຸສົນໃຫ້ຫຼາຍ. ເຮົາຢາກລ່ຳຢາກລວຍ ເຮົາກໍເຮັດບຸນໃຫ້ຫຼາຍ, ຢາກສວຍຢາກງາມກໍຮັກສາສິນ, ຢາກມີສະຕິປັນຍາກໍຟັງເທດຟັງທຳ ປະຕິບັດທຳ ແມ່ນບໍ່? ຈັ່ງຊີ້ແໝ. ແລ້ວບັດນີ້ຕາຍຄົນພວກນີ້ນະ ຊິລໍກິນເຂົ້າແຈກຢູ່ບໍ່ລະບັດນີ້? ເດີ ເອົາ ຊິເລົ່າເລື່ອງອັນທຳມິກະອຸປາສົກໃຫ້ຟັງຊະເນາະ. ຄົນທີ່ບໍ່ຕ້ອງລໍກິນເຂົ້າແຈກລູກຫຼານເປັນຈັ່ງໃດ? ພໍ່ຕູ້ນີ້ຊື່ວ່າທຳມິກະອຸປາສົກນະ. ບ້ານເພິ່ນກໍຢູ່ໃກ້ໆວັດພະເຊຕະວັນເດ້ ຢູ່ເມືອງສາວັດຖີ. ເຮັດບຸນທຸກວັນ ເຂົ້າວັດຟັງທຳຈຳສິນ ແລ້ວກໍຊວນລູກຊວນເຕົ້າໄປເຮັດບຸນຢູ່ທຸກວັນເນາະ ຈົນອາຍຸຮອດ 80 ປີ ພໍ່ຕູ້ນີ້ປ່ວຍໄຂ້ຂຶ້ນມາເນາະ ປ່ວຍໄຂ້ ກໍຍັງຄິດຮອດພະເຈົ້າພະສົງຢູ່. ໂອ້ຍ ລູກສາວ ເພິ່ນມີລູກສາວ ອີນາງເອີຍ ໄປນິມົນພະແດ່ ໃຫ້ເພິ່ນມາສູດມົນໃຫ້ຟັງແດ່ເນາະ. ພະເຈົ້າພະສົງກໍໄປແລ້ວ ພະເຈົ້າພະສົງກໍໄປແລ້ວ ເພາະວ່າພໍ່ຕູ້ນີ້ອຸປະຖຳຄ້ຳຊູວັດວາດີ ໄປກໍຮັບສິນເນາະ ແລ້ວກໍຟັງສູດປະລິດຕະມຸງຄຸນໃຫ້ຟັງ ຟັງ ໃນຂະນະທີ່ຫຼັບຕາຟັງ ເທວະດາທັງຫຼາຍມາຈາກສະຫວັນຫົກຊັ້ນ ຂີ່ລາຊະລົດຄຳມາ ແລ້ວກໍມາເຊີນທ່ານອຸປາສົກ ຂໍເຊີນທ່ານອຸປາສົກ ຂໍເຊີນທ່ານອຸປາສົກໄປເກີດຊັ້ນຈາຕຸມນຳພວກຂ້ານ້ອຍ. ຊັ້ນດາວະດິງສາກໍເຊີນ ຍາມາກໍເຊີນ ຕຸສິຕາກໍເຊີນ ນິມມາກໍເຊີນ ປະລະນິມມິຕາວະສາວະດີກໍເຊີນ ສະຫວັນຫົກຊັ້ນມາເຊີນ ຢາກໃຫ້ອຸປາສົກໄດ້ໄປເກີດນຳ. ເບິ່ງດູ ເຮົານີ້ຜູ້ໃດມາເຊີນເຮົານີ້? ເອົ້າ ຄົນມີບຸນເນາະ ຜູ້ໃດກໍຢາກໄດ້ເນາະ. ຄົນມີບຸນຜູ້ໃດກໍຢາກໄດ້ ຕ້ອງການເດ້ດຽວນີ້ນະ. ຖ້າເຮົາບໍ່ມີບຸນ ຜູ້ໃດຊິມາເຊີນເຮົາກໍດຽວນີ້? ຄົນລ່ຳຄົນລວຍນະ ຄົນຮັ່ງຄົນມີ ຜູ້ໃດກໍຢາກເຮັດໝູ່ນຳ ຜູ້ໃດກໍຢາກໃຫ້ມາເກີດ ມາຢູ່ໃກ້ເດ້. ເປັນຈັ່ງຊັ້ນເນາະ. ສະນັ້ນ ທຳມິກະອຸປາສົກເນ່ຍ ເພິ່ນກໍເລີຍເວົ້ານຳເທວະດາວ່າ ຢຸດກ່ອນ ທ່ານທັງຫຼາຍ ຢຸດກ່ອນ ເຊົາກ່ອນ ຟັງ ຢຸດກ່ອນ ຢຸດກ່ອນ ເພິ່ນວ່າຈັ່ງຊີ້. ພະເຈົ້າພະສົງກໍນຶກວ່າເພິ່ນໃຫ້ຢຸດສູດ ກໍເລີຍຢຸດ ເມືອວັດຊ້ຳ. ທຳມິກະອຸປາສົກ ຫຼັງຈາກລົມກັບເທວະດາຮຽບຮ້ອຍແລ້ວເນາະ ກໍມືນຕາຂຶ້ນມາ ບໍ່ໄດ້ຍິນສຽງສູດ ບັດນີ້ມືນຕາ ບັດນີ້ ອ້າວ ພະເຈົ້າພະສົງໄປທາງໃດເບິດວະ? ໄປຫຼຽວເຫັນລູກສາວນັ່ງໄຫ້ຢູ່. ເອົາ ມຶງໄຫ້ອີ່ຫຍັງລະອີນາງ? ໄຫ້ຕົວະ ວ່າຊັ້ນ. ອີ່ພໍ່ນະ ເຮັດບຸນມາຕະຫຼອດ ຕັ້ງແຕ່ໜຸ່ມແຕ່ແໜ້ນຈົນມາຮອດດຽວນີ້ ແລ້ວກະຮັກສາສິນກິນທານຟັງເທດ ແລ້ວມາເພີ້ນີ້ນະ ອີ່ພໍ່ເຈົ້າມາເພີ້ນີ້ນະ ບໍ່ຂາດສະຕິສະຕັງເຈົ້ານະ ວ່າຈັ່ງຊີ້. ບໍ່ນາ ພໍ່ບໍ່ໄດ້ເພີ້ນາ. ເອົ້າ ບໍ່ເພີ້ຈັ່ງໃດລະ ບອກວ່າຢຸດ ຢຸດ. ພະເຈົ້າພະສົງເພິ່ນກໍເມືອວັດເພິ່ນເບິດເດ້. ບໍ່ໄດ້ ບໍ່ໄດ້ເວົ້ານຳຄູບານະ ບໍ່ໄດ້ເວົ້ານຳຄູບາອາຈານ ເວົ້ານຳເທວະດາ. ເທວະດາໃສກໍໄດ້ນີ້ ບໍ່ມີເດ້ ບໍ່ເຫັນເດ້. ເພິ່ນເຫັນຜູ້ດຽວເພິ່ນເນາະ. ເພິ່ນເຫັນຜູ້ດຽວເພິ່ນແດ່ນະ ບໍ່ເຫັນ ຜູ້ອື່ນບໍ່ເຫັນເນາະ ບໍ່ເຫັນ. ເອະ ເຮັດຈັ່ງໃດໃຫ້ເດັກນ້ອຍໝູ່ນີ້ເຊື່ອເນາະນີ້ເນາະ? ໄປເອົາພວງມາໄລມາຫົກພວງດູ. ເອົາພວງມາໄລດອກມະລິມາຫົກພວງ. ເຂົາກໍເອົາມາໃຫ້ເນາະ ເອົາມາ. ພໍ່ຕູ້ຊິເຮັດຫຍັງລະ? ເຮັດຫຍັງກໍຢ່າ ຄອຍເບິ່ງໂລດ. ເອົາພວງມາໄລມາແລ້ວໂຍນເດີ. ພວງນີ້ຂໍໃຫ້ພວງມາໄລນີ້ໄປເກາະຢູ່ອັນລາຊະລົດຂອງຊັ້ນຈາຕຸມ. ໂຍນປຶບ ຫ້ອຍຕ້ອງແຕ່ງເລີຍພໍ່ຕູ້ ຫ້ອຍຢູ່ຫັ້ນເທິງອາກາດເລີຍເດ້. ຊາວບ້ານຊາວເມືອງທີ່ມາເບິ່ງເຫັນກັບຕາ. ພວງທີສອງ ດາວະດິງສາ ຍາມາ ຕຸສິຕາ ນິມມາ ປະລະນິ ຫົກພວງ ລຽງກັນລາຍຊາຢູ່ເທິງອາກາດ. ບໍ່ເຊື່ອກໍລອງເບິ່ງບາດນີ້ ມາແທ້ໆເລີຍເດ້ ບໍ່ມາຫຼິ້ນເດ້. ເທວະດາມາຕ້ອນຮັບເອົາອີ່ຫຼີ. ໂອ້ ຊິເລືອກໄປຊັ້ນໃດເນາະບາດນີ້ພໍ່ຕູ້ເອີຍ? ຢູ່ທາງເລືອກແລ້ວບໍ່ເຮົາອະ ແມ່ນບໍ່? ເອົາລະເດີ ບາດນີ້ເພິ່ນຊິເລືອກຊັ້ນໃດ ຄອຍຕິດຕາມເນາະ ຕິດຕາມເດີ. ບາດນີ້ກໍພໍອັນນັ້ນ ເຫັນບໍ່ ເຊື່ອບໍ່ບາດນີ້? ໂອ້ຍ ເຊື່ອຂ້ານ້ອຍ ເຊື່ອແລ້ວ ເຊື່ອ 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 ລູກຫຼານເຊື່ອຄັກ. ກໍເລີຍລົມນຳລູກນຳຫຼານ ລູກຫຼານເອີຍ ສະຫວັນຫົກຊັ້ນນີ້ຊັ້ນໃດຄັກກວ່າໝູ່ ພຸ້ນເດ້ ເພິ່ນຊິເລືອກເອົາເດ້ບາດນີ້ເດ້. ໄປເກີດພ້ອມກັນຫົກຊັ້ນບໍ່ໄດ້ເດ້ ຊັ້ນດຽວເດ້ ໄດ້ຊັ້ນດຽວເດ້ ເລືອກເອົາຊັ້ນໃດຊັ້ນໜຶ່ງ. ລູກສາວເພິ່ນກໍເປັນຄົນມີປັນຍາ ອີ່ພໍ່ ໄປເກີດຢູ່ຊັ້ນຕຸສິຕາ ຊັ້ນທີສີ່ເດີພໍ່ເດີ. ເອົ້າ ເປັນຫຍັງ? ຊັ້ນທີສີ່ມັນດີຈັ່ງໃດ? ພະສີອະລິຍະເມດໄຕໂພທິສັດເຈົ້າເພິ່ນຢູ່ຫັ້ນ ເພິ່ນປະທັບຢູ່ຫັ້ນ ເພິ່ນສະແດງທຳທຸກວັນ ພໍ່ ໄປຢູ່ເປັນບໍລິວານເພິ່ນເດີພໍ່ເດີ. ເອີ ເຂົ້າທ່າເນາະ ຊິໄປຢູ່ນຳພະສີອະລິຍະເມດໄຕໂພທິສັດເດີລູກເດີ ຫຼານເດີ. ພໍ່ຂໍລາໝູ່ເຈົ້າແລ້ວລະ ໃຫ້ຢູ່ຊຸ່ມກິນເຢັນ ຢູ່ເຢັນເປັນສຸກເດີ ໃຫ້ກິນໃຫ້ທານຄືພໍ່ພາເຮັດພາທຳນີ້ລະ. ຖ້າຜູ້ໃດຢາກໄປຢູ່ນຳພໍ່ກະຕັ້ງຕໍ່ຄືພໍ່ ແລ້ວກະປາດຖະໜາເອົາຄືພໍ່ ພໍ່ຊິລາໝູ່ເຈົ້າໄປຢູ່ສະຫວັນຊັ້ນຕຸສິຕານຳພະສີອະລິຍະເມດໄຕໂພທິສັດເຈົ້າເດີ. ຊັ້ນນີ້ເຫັນບໍ່? ວ່າແລ້ວກໍໃຈຂາດປຸດ ແວບ ຂຶ້ນລາຊະລົດ ນັ່ງລາຊະລົດໄປເລີຍພໍ່ຕູ້ ແອ່ນໆ ພຸ້ນນະ ເມືອງສະຫວັນ ດຽວນີ້ຍັງຢູ່ຢູ່ ເປັນບໍລິວານຂອງພະສີອະລິຍະເມດໄຕໂພທິສັດເດ້. ເລືອກເອົາເລີຍ ເລືອກໄດ້ເລີຍ ຄົນມີບຸນເລືອກເກີດໄດ້ ເລືອກເກີດໄດ້ສະບາຍ. ແຕ່ວ່າບໍ່ມີບຸນເລືອກໄດ້ ແຕ່ວ່າບໍ່ໄດ້ ເລືອກໂລດ ເຈົ້າຢາກເລືອກອະ ເລືອກໄດ້ແຕ່ຫາກບໍ່ໄດ້. ເອີ ຢ່າງພໍ່ຕູ້ນີ້ຢາກເລືອກກໍໄດ້ນີ້ ດຽວນີ້ນະ ໂອ້ ຢາກໄດ້ເມຍງາມໆ ຢາກໄດ້ສາວຈັກກະວານເດ້ ໄດ້ ເລືອກໄດ້ແມ່ນບໍ່? ແຕ່ມັນບໍ່ເອົາພໍ່ຕູ້ເດ້ ມັນບໍ່ເອົາເຮົາເດ້. ເອີ ຖ້າພໍ່ຕູ້ເປັນຄົນລວຍເປັນເສດຖີນີ້ ມັນເອົາແທ້ ແມ່ນບໍ່ລະ? ເອີ ສະນັ້ນເນາະ ກໍຕ້ອງເຮັດເຫດຜົນ ເຫັນບໍ່ລະ? ພໍ່ຕູ້ນີ້ບໍ່ຕ້ອງຖ້າກິນເຂົ້າແຈກເດ້ ພໍ່ຕູ້ນີ້ ເພິ່ນມີບຸນຂອງເພິ່ນເຕັມທີ່ແລ້ວ ເພິ່ນມີຫໍປາສາດລາຊະວັງຢູ່ພຸ້ນ ຊັ້ນຕຸສິຕາ. ເພິ່ນຕາຍເພິ່ນກໍໄປສະເຫວີຍສຸກຂອງເພິ່ນ ມີນາງອັບປະສອນ ເທບອັບປະສອນເປັນບໍລິວານຕັ້ງຫຼາຍພັນ ມີອາຫານທິບສຳບາຍ. ພໍ່ຕູ້ນີ້ນີ້ເນາະ ພະສີອະລິຍະເມດໄຕໂພທິສັດໄປໃສ ເພິ່ນກໍໄປນຳ. ພະສີອະລິຍະເມດໄຕລົງມາຕັດສະຮູ້ ເພິ່ນກໍມາ. ພໍ່ຕູ້ນີ້ເດ້ ເພິ່ນມີບຸນເດ້. ສະນັ້ນຖ້າເຮົາບໍ່ມີບຸນເຮັດຈັ່ງໃດ? ເລືອກເກີດບໍ່ໄດ້ແລ້ວ ເລືອກເກີດບໍ່ໄດ້ແລ້ວ. ບ່ອນດີເລືອກບໍ່ໄດ້ ແຕ່ວ່າບ່ອນບໍ່ດີໄດ້ເດ້. ບ່ອນໃດ? ຄົນບໍ່ມີບຸນໄປໃສແດ່ລະ? ໄປຕົກນະລົກ ໄປເປັນເຜດ ອະສຸລະກາຍ ສັດເດຍລະສານ ບ່ອນຕ່ຳໆຫັ້ນແຫຼະ. ຕົວເອງເຮັດເອົາເດ້ຊັ້ນນະ. ສະນັ້ນເຮົາບໍ່ຢາກເປັນເຜດເນາະ ເຮົາເຮັດຈັ່ງໃດ? ຫຼີກລ່ຽງການທຳ ເຮັດຊົ່ວ ເຮັດບໍ່ດີບໍ່ງາມ ຜິດສິນຜິດທຳ ງົດ ແມ່ນບໍ່ລະ? ແລ້ວກໍເຮັດບຸນກຸສົນນີ້ແຫຼະ ແຈກເຂົ້າເພື່ອຕົວເອງໄວ້ນີ້. ນີ້ແມ່ຕູ້ເຮັດນີ້ນະ ອອກຕົນຍາດໂຍມເຮັດນີ້ ແຈກເຂົ້າໃຫ້ຕົວເອງເດ້ນີ້. ແຈກເຂົ້າໃຫ້ພໍ່ພ້ອມ ແຈກເຂົ້າໃຫ້ຕົວເອງນຳ. ນີ້ ຕົວເອງກໍໄດ້ບຸນ ພໍ່ແມ່ກໍໄດ້ບຸນນຳ. ໃນງວດນີ້ນະ ໄດ້ສອງ ໄດ້ສອງເນາະ. ສະນັ້ນນີ້ເຮົາເຮັດບຸນມ້ຽນໄວ້ ເໝືອນຫາເງິນຝາກທະນາຄານເດີນີ້ເດີ. ຫາເງິນຝາກທະນາຄານໄວ້ ເຮົາຕ້ອງການມື້ໃດເຮົາກໍໄປເບີກເອົາ. ອັນນີ້ກໍມາເຮັດບຸນມ້ຽນໄວ້ ເຮົາຕ້ອງການມື້ໃດ ບຸນກໍມາຊ່ອຍມາຊູເຮົາເດ້. ສະນັ້ນເນາະ ກໍຂໍໃຫ້ເຈົ້າພາບເຈົ້າສັດທາເທດຫຼາຍ ສະວັດຫິວເຂົ້າກ່ອນນີ້ກໍໄດ້ເນາະ. ເອີ ຊິໄດ້ລົງແລ້ວບໍ່? ເອີ ພໍສົມມາພາຄວນເນາະ. ເອົ້າ ຕົວຢ່າງທັງສອງມີລະ. ຕົວຢ່າງທີ່ຕາຍໄປເປັນເຜດກໍຄືບໍ່ເຮັດບຸນເດ້. ຕົວຢ່າງທີ່ຕາຍໄປແລ້ວໄປສະຫວັນກໍເຮັດບຸນໄວ້. ບັດນີ້ເຮົາເປັນລູກເປັນຫຼານເຮັດຈັ່ງໃດ? ແຈກເຂົ້າແຈກນ້ຳໄປນີ້ນະ ແຈກໄປໂລດ. ພີ່ນ້ອງເຮົານີ້ຕາຍເປັນເຜດມີບັກຫຼາຍໆ ເຮົາເບິ່ງກໍເຫັນແລ້ວນີ້. ບໍ່ເຂົ້າວັດຟັງທຳຈຳສິນພວກນີ້ນະ ແມ່ນແຫຼະພວກນີ້ນະ ເຜດເດີນດິນພວກນີ້ ເຜດເດີນດິນເລີຍ. ບໍ່ທັນໄດ້ຕາຍເປັນເຜດຮຽບຮ້ອຍແລ້ວ. ສະນັ້ນນະ ຢ່າໃຫ້ຕົວເອງເປັນເຜດເດີ. ພະຍາຍາມປະຄັບປະຄອງຕົວເອງ ເຂົ້າວັດຟັງທຳຈຳສິນ ໃຫ້ກິນຮູ້ຈັກກິນຈັກທານ. ວຽກຕົວເອງກໍບໍ່ປະດອກ ບໍ່ແມ່ນໃຫ້ປະວັດປະວາ ບໍ່ໃຫ້ປະບ້ານປະເຮືອນກໍບໍ່ແມ່ນ ເຮັດຢູ່. ກໍຢ່າລືມວັດຢ່າລືມວາເນາະ. ພະເຈົ້າພະສົງເພິ່ນໄປບິນບາດ ເຮົາບໍ່ມີເວລາ ເຮົາກໍໃສ່ບາດກໍໄດ້. ມີເວລາກໍມາວັດເນາະ ມາວັດກໍໄດ້ບຸນຫຼາຍກວ່າບໍ່ມາເດ້. ມາຟັງເທດຟັງທຳໄດ້ຫຼາຍໆຢ່າງເດ້ເນາະ. ອັນນີ້ກໍຂໍ ຂໍອະນຸໂມທະນາສາທຸນຳເຈົ້າພາບເຈົ້າສັດທາເບິດທຸກຜູ້ທຸກຄົນ ທີ່ໄດ້ມາທຳບຸນມື້ນີ້ ອຸທິດສາຢາດນ້ຳໄປຮອດພໍ່ຮອດແມ່ ລະລຶກນຶກເຖິງຄຸນເພິ່ນນັ້ນແຫຼະ. ເພິ່ນມີຄຸນກັບເຮົາ ລ້ຽງເຮົາມາ ພາເຮົາໃຫຍ່ ໃຫ້ທັງຊີວິດ ທັງເລືອດເນື້ອ ຊັບສິນເງິນຄຳ ສັບພະສິ່ງທັງຫຼາຍ ກະແມ່ນເພິ່ນໃຫ້ເຮົາເບິດ. ເຮົາມີມາມື້ນີ້ກະຍ້ອນເພິ່ນທັງໝົດເນາະ ເພິ່ນຫັ້ນບັນດານໃຫ້ເຮົາມາທັງໝົດ. ສະນັ້ນບໍ່ລືມບຸນລືມຄຸນພໍ່ແມ່ແລ້ວ ເຮັດບຸນຫາພໍ່ຫາແມ່ພ້ອມ ເຮົາກະໄດ້ບຸນນຳ. ຍິງປືນນັດດຽວໄດ້ນົກສອງໂຕເດີ. ສະນັ້ນເອີ້ນວ່າສະຫຼາດທຳບຸນ ແລ້ວກໍຮູ້ຈັກທຳບຸນມື້ວັນທີ່ມັນວ່າງຈັ່ງຊີ້ ມີວັນຄົນໜ້ອຍໆຈັ່ງຊີ້ເນາະ. ວັນເສົາອາທິດກໍໄດ້ ວັນໃດກໍໄດ້. ຊ່ວງນີ້ເປັນລະດູການເຮັດບຸນຫາເຜດເດ້ ລະດູນີ້ເດ້ ເຄີຍເວົ້າໃຫ້ຟັງຫັ້ນລະ. ເຜດເພິ່ນກໍມາເນາະ ເຕັມ. ບັດນີ້ເມື່ອບໍ່ໄດ້ກິນເຂົ້າແຈກກໍໄຫ້ຮ້ອງເວທະນາ ບາງຄົນກໍສາບແຊ່ງລູກຫຼານໃຫ້ວິນັດຈິບຫາຍ. ລູກຫຼານບາງຄົນລວຍໆຢູ່ດີໆ ຈິບຫາຍທັນທີ. ຍ້ອນຫຍັງຮູ້ບໍ່ລະຫັ້ນນະ? ເຜດພໍ່ເຜດແມ່ແຊ່ງເຈົ້າຕົວຫັ້ນນະ ຍັງບໍ່ຮູ້ອີກຫັ້ນນະ. ເຜດພໍ່ເຜດແມ່ບາງຄົນກໍອະນຸເຄາະລູກຫຼານ ໂອ້ຍ ມາເຂົ້າຝັນແມ່ນບໍ່ລະ? ສູເອີຍ ກໍແຈກເຂົ້າໃຫ້ກູແດ່ແມ້ ຫຼືວ່າບໍ່ເວົ້າກໍປາກົດໂຕໃຫ້ເຫັນ ກໍເປັນອັນວ່າຮູ້ກັນໄດ້ເລີຍວ່າເພິ່ນຕ້ອງການແລ້ວ ຕ້ອງການບຸນກຸສົນແລ້ວ ເພິ່ນທໍລະມານ ເພິ່ນທຸກຫຼາຍແລ້ວ. ເຮົາກໍຢ່າໄປໃຫ້ຕ້ອງໃຫ້ເພິ່ນໜັກອົກໜັກໃຈ ຕ້ອງເຮັດບຸນໃຫ້ເລີຍ ເຮັດຢູ່ເລື້ອຍໆ ເຮັດດຸໆ ໃຫ້ເພິ່ນຫຼາຍໆ. ເຮົາກໍໄດ້ບຸນນຳເພິ່ນ ເພິ່ນກໍໄດ້ບຸນນຳເຮົາເນາະ ແມ່ນບໍ່ລະ? ຕ່າງຄົນຕ່າງໄດ້ປະໂຫຍດເດ້. ສະນັ້ນຂໍອຳນາດບຸນກຸສົນທີ່ອອກຕົນຍາດໂຍມທັງໝົດທັງມວນ ໄດ້ເຮັດໄປ ຈົ່ງໄປຮອດໄປເຖິງຍາດຕິພີ່ນ້ອງຜູ້ເປັນຕົກທຸກໄດ້ຍາກ ເປັນເຜດເປັນຜີ. ຖ້າເພິ່ນຕົກທຸກ ກໍໃຫ້ເພິ່ນພົ້ນຈາກຄວາມທຸກ. ຖ້າເພິ່ນມີຄວາມສຸກ ກໍໃຫ້ມີຄວາມສຸກຍິ່ງໆຂຶ້ນໄປ. ກໍຂໍບຸນກຸສົນສ່ວນນີ້ທີ່ອອກຕົນໂຍມໄດ້ເຮັດໄປ ຈົ່ງສະທ້ອນຍ້ອນກັບມາຫາເຈົ້າພາບ ເຈົ້າສັດທາລູກຫຼານ ຈົ່ງມີຄວາມສຸກຄວາມຈະເລີນທາງກາຍທາງໃຈ ປາສຈາກຄວາມທຸກ ປາສຈາກຄວາມໂສກ ປາສຈາກໂລກ ປາສຈາກໄພ ປາສຈາກເຄາະຂຽນເວນຮ້າຍ ມີອາຍຸໝັ້ນຂວັນຍືນ ບໍ່ມີພະຍາດໂລຄາ ມີຄວາມສຸກກາຍສະບາຍໃຈ ຢູ່ໃຕ້ຮົ່ມເງົາຂອງພະພຸດທະສາສະໜາ. ຂໍອຳນາດຄຸນສິນຄຸນທຳຈົ່ງດົນບັນດານປະທານພອນໃຫ້ເກີດມາຊາດໃດພົບໃດພູມໃດ ຖ້າບໍ່ຍັງເຖິງມັກຜົນນິບພານແລ້ວ ກໍຂໍໃຫ້ໄດ້ມະນຸດສົມບັດ ສະຫວັນສົມບັດ ແລະ ກໍຕໍ່ເຖິງພະນິບພານສົມບັດ ໃຫ້ໄດ້ໂພຄະສົມບັດ ບໍລິວານສົມບັດ ທຳມະສົມບັດ ຮູບສົມບັດ ໃຫ້ມີລາບຍົດສັນລະເສີນຊຸມສຸກ ໃຫ້ມີອາຍຸ ວັນນະ ສຸຂະ ພະລະ ປາດຖະໜາສິ່ງໃດກໍຂໍໃຫ້ໄດ້ສົມຄວາມມຸ່ງມາດປາດຖະໜາທຸກສິ່ງທຸກປະການດ້ວຍເທີ້ນ.